ສະບາຍດີທ່ານຜູ້ຊົມເນາະ, ຖືວ່າຄລິບນີ້ກໍເປັນອີກຄລິບໜຶ່ງທີ່ແມ່ດາວອນເຮົາເນາະ ພາສາວຕິກ ພາບຸນຫຼອດເນາະ ອອກມາເປີດຫູເປີດຕາ. ອັນນີ້ກໍຄືຕະຫຼາດເຊົ້າຊັ້ນ 2 ເນາະ ຊອບປິງມໍເຮົາ ພີ່ນ້ອງ ຢູ່ທາງນະຄອນຫຼວງວຽງຈັນ. ຕອນນີ້ເພິ່ນກໍມາເລືອກຊື້ສິ້ນ. ໂອ້ ຊື້ສິ້ນໃຫ້ໃຜນີ້ນະ? ໂອ້ ຖືວ່າມື້ກີ້ ອັນ ອີ່ແມ່ເພິ່ນຊື້ສິ້ນໃຫ້ສາວຫຼີ ພີ່ນ້ອງເອີຍ. ມີສິ້ນມີເສື້ອນະ. ໂອ້ ພີ່ນ້ອງເອີຍ ມີເສື້ອເດ້. ໂດຍ ໂດຍ ໃຫ້ນາງຫຼີ. ຂອບໃຈແມ່ຫຼາຍໆ. ໂອ້ ກຽມຊິອອກງານ. ອອກງານແລ້ວກໍແມ່ນ ແມ່ນແຫຼະ ໂດຍ ເນາະ ແມ່ນແຫຼະ. ໂອ້ ບັດນີ້ງາມແລ້ວເດ້ ບັດນີ້. ແມ່ນໆໆ ແມ່ນໆໆ ໂດຍ ມື້ໜຶ່ງ ແມ່ຊື້ແລ້ວເອົາເປັນຊຸດສີແບບນີ້ເລີຍເດ້ແມ່ເດ້. ຄັນຊິອັນນັ້ນນະ ບໍ່ ອັນເສື້ອນະແມ່. ສິ້ນຜືນດຽວແມ່ນ ແລ້ວກະຄັນຊິເອົາເສື້ອກະເອົາເສື້ອຫັ້ນ ເອົາເປັນຊຸດເລີຍ. ໂອ້ຍ ຂອບອົກຂອບໃຈເນາະ. ຂອບອົກຂອບໃຈແມ່ຫຼາຍໆ ທີ່ໄດ້ຊື້ຂອງຂວັນໃຫ້ທາງລູກນົກ ແລ້ວກະລູກຕິກ ສາວຫຼີ. ສ່ວນສາວຕິກນະ ເພິ່ນວ່າແມ່ນຫຍັງກໍແມ່ ເພິ່ນບໍ່ຢາກໄດ້ ເພິ່ນຢາກໄດ້ຊົງ ພີ່ນ້ອງເອີຍເນາະ. ແຕ່ວ່າແມ່ເພິ່ນກໍໄດ້ຊື້ໃຫ້ພວກເຮົາເປັນທີ່ຮຽບຮ້ອຍ. ໂດຍ ນີ້ ອັນນີ້ເອົາຫຍັງ ເອົາຊົງຫວາ? ໂອ້ ບໍ່ເອົາສິ້ນຫວາ? ໂອ້ ສິ້ນນຸ່ງບໍ່ເປັນ. ໂອ້ ໂດຍ ໂດຍ ໂດຍ. ກໍຖືວ່າເນາະ ພີ່ນ້ອງເນາະ ບ່າວບຸນນຳໄດ້ມາແປງອັນຂອບຜ້າທີ່ເປັນຜ້າທີ່ອີ່ຫຍັງພີ່ນ້ອງ ຊິວ່າຈັ່ງໃດ ເປັນຜ້າກຳຈັດເນາະ ທີ່ວ່າຈາກງາສະເດັນຂອງງາຊ້າງທີ່ໄປແທງຕົ້ນໄມ້ນະ ພີ່ນ້ອງເອີຍ. ນ້ອງ ໄປເອົາເສື້ອບໍ່? ເອີຍ ບຸນມີເພິ່ນ ກ້ອງໄວ້ນີ້ກໍໄດ້ນ້ອງ. ແລ້ວກໍທາງອີ່ຫຍັງເກາະ ລຽນ ບຸນຫຼອດລູກ ບຸນຫຼອດລູກ ບໍ່ໄປເດີລູກເດີ. ກັບລຽນອັນພະຍາຄຸດພີ່ນ້ອງເອີຍ. ໄວ້ລົງມາ ເຫັນໄໝ ໄປ ເຫັນໄໝ. ເປັນຈັ່ງໃດ ເປັນຈັ່ງໃດ? ໂອ້ ແນ່ ໂອ້ ພີ່ນ້ອງເອີຍ. ຄົນໂທເຂົ້າ ຄົນໂທເຂົ້າ. ດຽວເດີ ແມ່ນາງ ແມ່ນາງ ແມ່ນາງຜູ້ທີ່ເພິ່ນຈະອັນ ອາໂຫຼແມ່. ໂດຍ ລູກກໍວ່າອອກຈາກນີ້ ອອກຈາກອັນຕະຫຼາດເຊົ້ານີ້ ລູກຊິໄປຫາທາງອ້າຍເພິ່ນ ລະຢາກໄປເຮັດມື້ນີ້ແຫຼະ. ຄັນບໍ່ແມ່ນ ບໍ່ທັນມື້ນີ້ກໍເປັນຕອນແລງຫັ້ນນະ ເປັນປະມານ 1 ໂມງ 2 ໂມງກໍໄດ້ແມ່. ອໍ ໂດຍ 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 ໂດຍ. ໂອເຄ ໂດຍ. ໂອ້ ແມ່ນໆໆ ແມ່ນໆໆ ສັດ ແມ່ນໆ ແມ່ນໆໆ ສັດແມ່. ໂດຍ ໂດຍ ອັນແມ່ບອກເພິ່ນມາຫາລູກຢູ່ອັນຕະຫຼາດເຊົ້າໄດ້ບໍ່ແມ່? ແລ້ວລູກຊິນຳກົນເພິ່ນໄປ. ຕອນນີ້ລູກຢູ່ ໂດຍ ຫຼືວ່າເບິ່ງ ແມ່ສົ່ງເບີໃຫ້ລູກແດ່ ລູກຊິໃຫ້ເພິ່ນສົ່ງໂລເຄຊັນ ລູກຊິໄປຫາເລີຍຊັ້ນນະ. ແມ່ນໆ. ອໍ ໂດຍ ແລ້ວອ້າຍເພິ່ນ ໂດຍ ອ້າຍເພິ່ນຮູ້ຕິວ່າຮ້ານຢູ່ໃສນະແມ່? ໂດຍ ໂອ້ ແມ່ ຊັ້ນ ໂດຍ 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 ຊັ້ນອີ່ແມ່ ອັນນີ້ ແມ່ສົ່ງເບີເພິ່ນໃຫ້ລູກຕື່ມແດ່ ເພາະວ່າໂຕເກົ່າມັນລູກຊອກບໍ່ເຫັນນະ. ແລ້ວລູກຊິໂທຫາເພິ່ນ ແລ້ວກະຫຼັງຈາກແລ້ວ ແລ້ວລູກກະຊິໂທຫາອ້າຍສົມພອນ ແລ້ວແຖວນາງຕິກ ແລ້ວລູກກະຊິໄດ້ຫຍັງເກາະ ໄດ້ອອກໄປຫາອ້າຍ ແລ້ວກະໃຫ້ມັນແລ້ວ ບໍ່ໃຫ້ເພິ່ນມາຫານະ. ໂດຍ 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 ໂດຍ. ໂດຍ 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 ໂດຍນະ. ອໍ ໂດຍ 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 ແມ່ ຂອບໃຈແມ່ ໂດຍ ໂດຍແມ່ ໂດຍ ໂດຍແມ່ ໂດຍ ແມ່ ແມ່ເອົາເບີ ຫຼືວ່າເຟສບຸກຂອງອັນ ຊື່ອັນ ມັນຫຍັງເກາະ ເອື້ອຍລິນດາຫັ້ນບໍ ຫຼືວ່າຈັ່ງໃດ? ໂອ້ ໂດຍ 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 ເອົາເບີໂທເພິ່ນໃຫ້ແດ່ເດີ ຂອງອັນເອື້ອຍລິນດານະແມ່. ໂອ້ ໂດຍ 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 ແລ້ວບັດນີ້ເພິ່ນຊິໂອນເປັນເງິນກີບໄດ້ແມ່ນບໍ່ແມ່? ໂອເຄ ໂດຍ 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 ໂດຍແມ່. ຂອບໃຈແມ່. ໂດຍນະ. ໂດຍ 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 ແລ້ວອັນ ໂດຍ ແລ້ວອັນນັ້ນບໍ່ແມ່ ເພິ່ນຮູ້ຈັກອັນເອື້ອຍລິນດາແລ້ວເນາະ ເຈົ້າຂອງອັນຄລີນິກ. ໂອ້ ໂດຍ ໂດຍ ໂອ້ ໂດຍ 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 ໂອ້ ໄທລາວທູເກເຕີເພິ່ນກໍມາເຮັດຢູ່ຫັ້ນເລີຍຫວາແມ່? ໂດຍ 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 ໂດຍແມ່. ຂອບໃຈແມ່ເດີ ຂອບໃຈແມ່ຫຼາຍໆແມ່. ໂດຍ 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 ໂດຍແມ່ ໂດຍ ບາຍແມ່. ແມ່ ຄືແນວນີ້ແມ່ ອັນ ເຮົາຊິນັ້ນບໍ ຫຼັງຈາກແລ້ວນີ້ແລ້ວ ແລ້ວວ່າຊິພາສາວຕິກໄປເຮັດແຂ້ວເລີຍ. ໂອ້ ໄດ້ ໄດ້ ໂດຍ ແລ້ວບັດນີ້ຫຼັງຈາກເຮັດແຂ້ວແລ້ວ ລູກຊິໄດ້ໄປກິນເຂົ້າຢູ່ເຮືອນອັນຂອງຜູ້ຊິພັກຫັ້ນຫັ້ນນະ. ໂອ້ ໄດ້ ໂດຍ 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 ເພາະວ່າຢູ່ອາເມລິກາເພິ່ນກໍສາມາດຊິນອນແລ້ວ ເພິ່ນໂທບອກວາງວຽກໝົດແລ້ວຫັ້ນນະ. ໂດຍ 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 ໂດຍແມ່. ໂດຍ ແມ່ນແຫຼະ ເອົາກັນນານແມ່ເນາະ. ໂດຍ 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 ອັນນັ້ນບໍ່ແມ່ ອັນໄປ ແມ່ໄປເບິ່ງອັນເສື້ອແລ້ວ. ໄດ້ແລ້ວເດ້. ໂອ້ ໄດ້ແລ້ວ. ໂອ້ ໂດຍ ໂດຍ ມີ ໂອ້ ອັນນີ້ເພິ່ນກໍຊິເອົາສິ້ນໃຫ້ເນາະ ເພິ່ນກໍໄດ້ຕິດຕາມເນາະ ຕິດຕາມຊ່ອງທາງຂອງບ່າວບຸນນຳຄືກັນ ພີ່ນ້ອງເອີຍ. ໄປ ເພິ່ນຊິເອົາສິ້ນຝາກໄປໃຫ້ພີ່ນ້ອງພໍ່ຕ້ອງເຫຼືອງ. ສະບາຍດີ. ໂດຍ ເພິ່ນຈະມອບສິ້ນ ເຮົາໄປຕັດເອົາ ພີ່ນ້ອງເອີຍເນາະ. ເອົາສີຂຽວຫ້າ ສີແດງຫ້າ ໂອ້ ວ້າວ ບັກງາມ. ປາດ ພີ່ນ້ອງເອີຍ ຄັນແມ່ນຊື້ແມ ບໍ່ແມ່ນນ້ອຍໆເດ້ນີ້ນະ. ພຸ້ນນະ ສີແດງຫ້າ ສີຂຽວຫ້າເນາະ. ໂອ້ ຂອບອົກຂອບໃຈເດີເອື້ອຍເດີ. ຊື້ໄດ້ຂາຍໝານເອື້ອຍ. ປັງໆແຫຼະບັດນີ້ນະ ປັງໆ ໄຫຼມາເທມາແຫຼະ. FC ທີ່ວ່າໃຈບຸນມາອຸດໜູນນຳເພິ່ນເດີ ເພິ່ນຂາຍສິ້ນເນາະ. ຂອບໃຈເດີ ຂອບໃຈຫຼາຍ. ໂດຍ ເບິ່ງອັນຂໍຖ່າຍຮູບໄດ້ໄໝ? ມາ ນ້ອງເຂົ້າມາ ນ້ອງເຂົ້າມາ. ໂດຍ ອັນຊື່ຮ້ານເຮົາ ອັນຊື່ຮ້ານບໍ່ໄດ້ໃສ່. ໂອ້ ໂດຍ ເດີ ບຸນມີ ໜຶ່ງ ສອງ ເອົາສາມຄົນເລີຍບໍ? ມາ ເອົາເຂົ້າມາຕື່ມໃນຂໍນຳແດ່. ເດີ ໜຶ່ງ ສອງ ໜຶ່ງ ສອງ ຂອບໃຈເດີ ຂອບອົກຂອບໃຈຫຼາຍ. ເປັນຢູ່ 10 ຜືນ ພີ່ນ້ອງເອີຍເນາະ 10 ຜືນທີ່ວ່າເພິ່ນມອບໄປຕັດໃຫ້ສາວລີ ສາວຕິກ ແລ້ວກະໃຫ້ນ້ອງນົກຈັກຜືນໜຶ່ງແດ່ເນາະ. ໂດຍ ພີ່ນ້ອງເອີຍ ໂອ້ ດີໃຈ ດີໃຈ. ໂອ້ຍ ເອົາຍ່າງ ຍ່າງ ຍ່າງ ອ້າຍບຸນມີ. ຍ່າງ ເອີຍ ວ່າເປັນມື້ອື່ນວ່າຊັ້ນ. ມື້ນີ້ພາສາວຕິກໄປຂູດຫີນປູນກ່ອນ. ເດີ ເດີ ຂອບອົກຂອບໃຈຫຼາຍໆ ປັງໆ ເດີ ເອື້ອຍຊື່ຫຍັງ ນ້ອງບໍ່ໄດ້ຖາມ. ທອງສະຫວັນ ໂອ້ຍ ຊື່ກໍມ່ວນ ນຳກໍຄອງ ໂດຍ ໂອ້ ໂດຍ ຂອບໃຈຫຼາຍ ບໍ່ຄິດບໍ່ຝັນຊິມາເຫັນກັນເນາະມື້ນີ້ເນາະ ກໍຖືວ່າເພິ່ນຝາກນ້ຳຈິດນ້ຳໃຈ 10 ຜືນ ພີ່ນ້ອງເອີຍ 10 ຜືນ ກໍເປັນມູນຄ່ານີ້ເທົ່າໃດນີ້ ຜືນໜຶ່ງເທົ່າໃດ? ຜືນ 60 ເນາະ ກໍຖືກຢູ່ 600,000 ພີ່ນ້ອງເນາະ ຄັນວ່າໄປເຮັດ ຄັນເປັນສຳເລັດຮູບໃນຜືນໜຶ່ງກໍບັກແພງເລີຍເນາະ ຂອບໃຈເດີ ຖືວ່າ 600,000 ກີບ ພີ່ນ້ອງເອີຍ ໂອ້ຍ ດີໃຈ ດີໃຈ ຂໍໃຫ້ໄດ້ກັບຄືນມາເປັນ 6,000 ລ້ານພຸ້ນເດີ ສາທຸ ສາທຸເນາະ ມື້ນີ້ວັນສິນເດ້ເນາະ ວັນສິນ ຂໍໃຫ້ປາກເຫັດປາກຢຳ ພີ່ນ້ອງເອີຍ ຂໍໃຫ້ເພິ່ນລ່ຳລວຍ ລວຍດ້ວຍຊັບສິນເງິນທອງ ລວຍດ້ວຍທຸກຢ່າງທີ່ເພິ່ນຕ້ອງການເນາະ ສາທຸ ສາທຸ ຂໍອະນຸຍາດ ໂອ້ ສອງຄົນນີ້ ເພິ່ນວ່າຈັ່ງໃດບຸນມີ ບຸນ ເອົາໄປມານີ້ເປັນໝູ່ທັນກັນເດ້ນີ້ ບຸນຫຼອດກັບບຸນມີ ຢູ່ປ່າເພິ່ນອັນບໍ່ມີບ່ອນຍ່າງ ມາຮອດນີ້ເພິ່ນອັນຍ່າງເຕັມທີ່ເລີຍບາດນີ້ ເດີເນາະ ເອົານີ້ໄປມ້ຽນກ່ອນ ພີ່ນ້ອງເອີຍເນາະ ໂອ້ ຖືວ່າອັນນີ້ກໍ 10 ຜືນ ພີ່ນ້ອງເອີຍເນາະ 10 ຜືນ ເພິ່ນຊ່ວຍເຫຼືອເຜົ່າຕອງເຫຼືອງເຮົາ ພີ່ນ້ອງເອີຍ ຂອບຄຸນ ຂອບຄຸນ ແລ້ວກໍພິເສດກັບທາງແມ່ອີກຕື່ມເນາະ ອັນນີ້ເພິ່ນໄດ້ຊ່ວຍໄດ້ສູ້ ພີ່ນ້ອງເອີຍ ກໍຖືວ່າດີອົກດີໃຈເນາະ ທີ່ວ່າມື້ນີ້ກໍຖືວ່າພາສາວຕິກເລາະຕະຫຼາດເຊົ້າເນາະ ກໍຖືວ່າອັນນີ້ເປັນຊັ້ນສອງ ພີ່ນ້ອງເອີຍເນາະ ຈັກໜ່ອຍກໍຈະຊັ້ນສາມ ແລ້ວກໍຈະໄປທີ່ອີ່ຫຍັງກໍຫຼາຍໆທີ່ໃຫ້ມັນທົ່ວ ເພາະວ່າເທື່ອໜຶ່ງຄັ້ງດຽວໄດ້ມາເປີດຫູເປີດຕາສາວຕິກເນາະ ພີ່ນ້ອງເນາະ ຖືວ່າຄລິບນີ້ບ່າວນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນເດີ ພີ່ນ້ອງເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ ຄລິບນີ້ບ່າວນຳຂໍກ່າວຄຳວ່າສະບາຍດີ. ນີ້ພີ່ນ້ອງເນາະ ມາເຮັດຂອບພະຢູ່ທີ່ຮ້ານກາຫຼົງເນາະ ຂອບພະຕະຫຼາດເຊົ້າຊັ້ນສອງເດີພີ່ນ້ອງເນາະ ຮ້ານກາຫຼົງ ຜູ້ໃດຢາກໄດ້ ຜູ້ໃດຢາກໃສ່ຂອບພະ ມີທຸກແນວທຸກຮູບແບບເລີຍພີ່ນ້ອງເອີຍເນາະ ຈັ່ງຊັ້ນລະພີ່ນ້ອງ ລາຄາເປັນກັນເອງ ຄລິບນີ້ບ່າວນຳຂໍອະນຸຍາດກ່າວຄຳວ່າສະບາຍດີ.